ໂຄງການສ້າງຄວາມເຂັ້ມແຂງໃຫ້ແກ່ລະບົບສຸຂະພາບຕາໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດກອງປະຊຸມສະຫຼຸບຜົນງານການຈັດຕັ້ງປະຕິບັດຂອງໂຄງການໃນໄລຍະແຕ່ປີ 2021 ຫາ 2025. ກອງປະຊຸມດັ່ງກ່າວໄດ້ມີຂຶ້ນໃນອາທິດທີ່ຜ່ານມາທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຮ່ວມຂອງທ່ານ ດຣ. ນາງ ສົມມະນາ ລັດຕະນະ ຮອງຫົວໜ້າກົມປິ່ນປົວ ແລະ ຟື້ນຟູໜ້າທີ່ການ, ທ່ານນາງ ອາແມນດາ ຫ່ວງ ຫົວໜ້າຝ່າຍໂຄງການ ແລະ ການຮ່ວມມື ແລະ ທ່ານປະລິນຍາເອກ ນາງ ນິນປະເສີດ ໄຊຍະພອນສີ ຫົວໜ້າກົມພັດທະນາແມ່ຍິງລາວ. ໃນກອງປະຊຸມ, ບັນດາຄູ່ຮ່ວມງານກໍໄດ້ນຳສະເໜີຜົນສຳເລັດ, ນຳສະເໜີບົດລາຍງານສຸດທ້າຍຂອງໂຄງການ, ກໍຄືສະຫຼຸບດ້ານວິຊາການ ແລະ ການເງິນ, ນຳສະເໜີບົດຮຽນທີ່ຖອດຖອນໄດ້ ແລະ ນຳສະເໜີດ້ານຫຼັກການເພື່ອຂໍສືບຕໍ່ໂຄງການໄລຍະທີ 2 ໂດຍການເຫັນດີຈາກກະຊວງສາທາລະນະສຸກ ແລະ ກະຊວງການຕ່າງປະເທດ. ໂຄງການການສ້າງຄວາມເຂັ້ມແຂງໃຫ້ແກ່ລະບົບສຸຂະພາບຕາໃນສາທາລະນະລັດປະຊາທິປະໄຕປະຊາຊົນລາວ ແມ່ນໂຄງການຍົກສູງການເຂົ້າເຖິງບໍລິການສຸຂະພາບຕາທີ່ມີຄຸນນະພາບ ແລະ ສະເໝີພາບ, ພ້ອມທັງເສີມສ້າງຄວາມເຂັ້ມແຂງໃຫ້ກັບລະບົບສຸຂະພາບຕາໃນໄລຍະຍາວ, ໂດຍສອດຄ່ອງກັບແຜນຍຸດທະສາດສຸຂະພາບແຫ່ງຊາດ ແລະ ເປົ້າໝາຍການຄຸ້ມຄອງສຸຂະພາບຖ້ວນໜ້າ. ໂຄງການດັ່ງກ່າວໄດ້ຮັບທຶນຊ່ວຍເຫຼືອຈາກລັດຖະບານອົດສະຕາລີ ແລະ ມູນນິທິເຟຣດ ໂຮໂລ ໃນມູນຄ່າ 28 ຕື້ກີບ, ໂດຍເລີ່ມຈັດຕັ້ງປະຕິບັດມາແຕ່ປີ 2021 ຫາ 2025 ຢູ່ໃນຫ້າແຂວງເປົ້າໝາຍຄື ແຂວງວຽງຈັນ, ແຂວງຫຼວງພະບາງ, ແຂວງອຸດົມໄຊ, ແຂວງໄຊຍະບູລີ ແລະ ແຂວງບໍ່ແກ້ວ, ເຊິ່ງເຮັດໃຫ້ປະຊາຊົນຫຼາຍກວ່າ 134,000 ຄົນ ໄດ້ຮັບການກວດຄັດກອງດ້ານສຸຂະພາບຕາ. ຜ່ານກິດຈະກຳອອກໄປບໍລິການໃນຊຸມຊົນຫຼາຍກວ່າ 9,400 ກໍລະນີ, ໄດ້ຮັບການຜ່າຕັດແກ່ນຕາຂຸ້ນ. ພ້ອມນັ້ນກໍໄດ້ຊ່ວຍຟື້ນຟູສາຍຕາ ແລະ ຄຸນນະພາບຊີວິດຂອງຄົນເຈັບ. ມີການແຈກຢາຍແວ່ນຕາກວ່າ 22,000 ອັນ ໃຫ້ແກ່ຜູ້ມີບັນຫາສາຍຕາ. ນອກນີ້, ໂຄງການຍັງໄດ້ຈັດຝຶກອົບຮົມເພື່ອເພີ່ມຂີດຄວາມສາມາດດ້ານການກວດສາຍຕາຂັ້ນພື້ນຖານໃຫ້ແກ່ພະນັກງານແພດ ແລະ ອາສາສະໝັກບ້ານຫຼາຍພັນຄົນ, ພ້ອມທັງໃຫ້ການສະໜັບສະໜູນດ້ານອຸປະກອນ ແລະ ການພັດທະນາລະບົບການບໍລິການໃຫ້ແກ່ໜ່ວຍງານຕາໃນໂຮງໝໍແຂວງເປົ້າໝາຍອີກດ້ວຍ.